ບາຍດີທຸກຄົນ, ມື້ນີ້ແທັກກະຊິມາສອນແຕ່ງໜ້າ everyday look ສະໄຕຂອງແທັກຢູ່ບ້ານແບບຊິວໆເນາະ. ຊິເປັນແນວໃດນັ້ນ ໄປເບິ່ງໄປແຕ່ງຕາມກັນເລີຍ ໄປ. ແຕ່ງລຸກດ້ວຍເຄື່ອງສຳອາງສີ່ຢ່າງ. ຂັ້ນຕອນແລກ ເຮົາກະຊິມາລົງແປ້ງ Mistine Angel Aura ໂຕນີ້ຊິເປັນແປ້ງຂອງຢາຍ່າກັບນາເດດ ໂຄສະນາຄູ່ກັນເນາະ. ຫຼັງຈາກທາແປ້ງແລ້ວ ເຮົາກະເກ່ຍໆໃຫ້ມັນສະໝ່ຳສະເໝີ ບໍ່ໃຫ້ມັນໂໝກເນາະ. ຫຼັງຈາກນັ້ນ ຂັ້ນຕອນທີສອງ ເຮົາກະຊິມາລົງສີຕາເນາະ. ແທັກໃຊ້ແບຣນຂອງເກົາຫຼີ ຍີ່ຫໍ້ Etude House Palette Color Eye. ຂັ້ນຕອນຕໍ່ໄປ ແທັກກະຊິມາລົງລິບກລອສແບຣນຂອງຈີນເນາະ ຍີ່ຫໍ້ Sensory Party ແທັກໃຊ້ເບີ 06. ຍີ່ຫໍ້ຂອງເຂົາເຈົ້າຈະມີໃຫ້ເລືອກຢູ່ນຳກັນຫົກໂທນສີເນາະ ມີແຕ່ສີງາມໆທັງນັ້ນເລີຍ. ສ່ວນໂຕແທັກແລ້ວ ແທັກມັກໃຊ້ແບຣນນີ້ເນາະ ແທັກໃຊ້ມາໄດ້ 1 ປີປາຍແລ້ວ ຕັ້ງແຕ່ມັນອອກໃໝ່ໆ ຄືສີງາມແຮງ. ເຮົາໃຊ້ເຮົາທາແລ້ວມັນຈະອອກເປັນເນື້ອລິບກລອສຫັ້ນນະ. ມາຮອດຂັ້ນຕອນສຸດທ້າຍແລ້ວ ຂັ້ນຕອນທີສີ່ ແທັກກະຊິມາລົງມາສຄາຣາຕາເນາະ. ແທັກໃຊ້ແບຣນຂອງ Maybelline New York ໂຕນີ້ໃຊ້ຄັກໃຊ້ດີ ແລ້ວກະຕິດທົນນານເນາະ ມັນຈະກັນນ້ຳ ກັນນ້ຳຕິດທົນນານໄດ້ດີເລີຍ. ເດ້ ລະກະຈົບໄປແລ້ວເນາະ ກັບຄລິບສອນແຕ່ງໜ້າ everyday look ສະໄຕແບບຂອງແທັກຊິວໆຢູ່ບ້ານເນາະມື້ນີ້. ເຊິ່ງຄລິບໜ້າຊິເປັນແນວໃດນັ້ນ ຊິມາສອນແຕ່ງໜ້າລຸກໃດສະໄຕໃດ ກະຝາກຕິດຕາມຮັບຊົມແດ່ເດີ. ບາຍບາຍ.